ນີ້ບ່ອນຕັກ. ເອົາ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ຕອນນີ້ກະຖືວ່າຕອນແລງເນາະ ແຕ່ວ່າເຮົາບໍ່ໄດ້ລົງວຽກຕອນແລງວັນນີ້ນີ້ ເຮົາລົງແຕ່ຄາບເຊົ້າ ຕອນເຊົ້ານີ້ເຮົາກະບໍ່ໄດ້ຖ່າຍ. ຕອນນີ້ນີ້ເຮົາກະເລີກວຽກລຽບຮ້ອຍ ເພາະວ່າບໍ່ມີວຽກ ວຽກມັນໃກ້ຊິເບິດແລ້ວ ນີ້ ມີແຕ່ເຮົາຈະພາກັນໄປອາບນ້ຳ ແລ້ວກະຈັກໜ້ອຍນີ້ຊິມາກິນເຂົ້າເລີຍ. ໂອເຄ ມີແຕ່ທຸກຄົນສາມາດຕິດຕາມຄລິບຂອງເຮົາໃນວັນນີ້. ເຮົາພັກວຽກນີ້ ເຮົາກະຊັກເຄື່ອງ ຊັກເກີບ ເພາະວ່າວັນນີ້ນີ້ ຄົນງານກະເມືອຫຼາຍຄົນ ຍັງອີກບໍ່ຫຼາຍ ຍັງອີກປະມານຫ້າຫົກຄົນນີ້ແຫຼະ ຄົນງານຢູ່ນີ້ ເຂົາເມືອເບິດ ເພາະວ່າວຽກນີ້ໃກ້ຊິເບິດແລ້ວ. ນີ້ ນ້ຳທີ່ເຮົາອາບນີ້ ເຂົາກະຈົກໄວ້ເປັນຮ່ອງເລີຍ ເພາະວ່ານ້ຳນີ້ບໍ່ຫຼາຍປານໃດ. ຫັ້ນແຫຼະທ່ານ້ຳ ບ່ອນທີ່ເຮົາອາບ. ຕາມເບິ່ງນີ້ ນ້ຳແຖວນີ້ນີ້ບໍ່ຄ່ອຍສະອາດປານໃດ ມັນເປັນນ້ຳສ້າງ ຫ້ວຍນ້ອຍໆ ແຕ່ເຂົາຈົກນີ້ມັນເລິກ ກໍເລີຍມັນເປັນໜອງແນວນີ້ແຫຼະ. ຟາກເບື້ອງຫັ້ນຈະແມ່ນເສັ້ນທາງ ເຮົາຈະມາຊັກເຄື່ອງ ແລ້ວກໍຊັກເກີບ. ນີ້ ປາ ປານ້ອຍໆ ນີ້ ນີ້ ເຮົາບໍ່ເຫັນດອກ ມັນຢູ່ ຄືປາຈາດເນາະ ຄືຊິແມ່ນແຫຼະປາຈາດ ນີ້ໆ ເພາະວ່າມັນເຫຼື້ອມນີ້ ເຮົາບໍ່ເຫັນ. ມີແຕ່ເຮົາຊິຊັກເກີບ ແລ້ວກະອາບນ້ຳເລີຍ ຕອນແລງຈຶ່ງມາກິນເຂົ້າ ຊິມາຖ່າຍໃຫ້ພີ່ນ້ອງໄດ້ເບິ່ງ. ເອົາຍັງບໍ່ຄືນມາ ໃບໄມ້ຕົກພື້ນ ຫາໃບໄມ້ຕົກນ້ຳ ໄປເລີຍ ແກ້ມນ້ອງ ໄປເລີຍ. ພາກັນຊັກເຄື່ອງ ເພາະວ່າວັນນີ້ກະເຮົາບໍ່ໄດ້ລົງວຽກອີກຕອນແລງ ສອງສາມມື້ແລ້ວທີ່ເຮົາບໍ່ໄດ້ເຮັດວຽກ ເພາະວ່າວຽກນີ້ໃກ້ຊິເບິດແລ້ວ ບາງທີກະຢ້ານບໍ່ວິດເດືອນນີ້ແຫຼະ ຊິໄດ້ເມືອບ້ານ ຖ້າວ່າວຽກເບິດ. ແຮງມີແຕ່ກາງເກງໃນຄັບພີ່ນ້ອງເອີຍ. ເຮົາຈະເລີ່ມອາບນ້ຳເລີຍ. ອາກາດຢູ່ນີ້ນີ້ຮ້ອນແຮງ ບໍ່ຄືຢູ່ບ້ານເຮົານີ້ ອາກາດນີ້ຄ່ອນຂ້າງເຢັນ ກາງຄືນກໍໜາວ. ຢູ່ນີ້ນີ້ບໍ່ໜາວປານໃດ ແຕ່ວ່າເຮົາບໍ່ມີຜ້າຫົ່ມ ນອນກາງຄືນນີ້ ຢູ່ນີ້ກໍໜາວຄືກັນ. ຜ້າຫົ່ມນີ້ເຮົາຄິດວ່າທາງບໍລິສັດເພິ່ນເອົາມາໃຫ້ ສຸດທ້າຍຫັ້ນບໍ່ມີ. ມຸ້ງກໍບໍ່ມີ. ໂອ້ ລຳບາກແຮງ. ນີ້ແຫຼະ ນ້ຳກະຄ່ອນຂ້າງເປື້ອນ ແຕ່ວ່າເຮັດຫຍັງບໍ່ໄດ້ ກະເທີນເຮົາລົງມານີ້ ເຮົາກະຈຳເປັນຕ້ອງໄດ້ຢູ່ນີ້ແຫຼະ. ກຳລັງເຊັດໂຕເນາະພີ່ນ້ອງ. ມີບ່ອນຕາກເຄື່ອງເນາະ. ນີ້ກໍກຽມເມືອເນາະ ສອງຄົນຍັງບໍ່ທັນປ່ຽນເຄື່ອງ. ເຮົາອາບນ້ຳລຽບຮ້ອຍ ມີແຕ່ເຮົາຈະຍ່າງເມືອເລີຍ ປ່ຽນເຄື່ອງ. ນີ້ ອັນນີ້ແຫຼະບ່ອນທີ່ເຮົານອນນີ້ ເສື່ອປູກໍບໍ່ມີ. ເຮົານອນແຕ່ລະຄືນນີ້ກໍລຳບາກແຮງພີ່ນ້ອງເອີຍ. ສະພາບໃນຫ້ອງກໍເປິເປື້ອນ. ບໍ່ມີແອ ບໍ່ມີພັດລົມຊ້ຳ ມີແຕ່ເຮົາຊິນັ່ງຖ້າຢູ່ນີ້ແຫຼະ ຫຼິ້ນໂທລະສັບ ແລ້ວຈັກໜ້ອຍຈຶ່ງຂຶ້ນໄປກິນເຂົ້າ. ໃນຫ້ອງນີ້ມີແຕ່ເຮົານອນສາມຄົນ ຄົນເກົ່ານີ້ນອນຫ້ອງອື່ນ. ນອນຫຼິ້ນໂທລະສັບ ບ່ອນນອນກະບໍ່ມີເສື່ອປູ ປູແຕ່ສາດນີ້ແຫຼະ. ແຕ່ເຮົາຊິນັ່ງຫຼິ້ນໂທລະສັບຢູ່ນີ້ ຄ່ຳມາຈັກໜ້ອຍຈຶ່ງອອກໄປກິນເຂົ້າ. ເຮົາຊິອອກໄປກິນເຂົ້າເລີຍ ເພາະວ່າຕອນນີ້ກໍເວລາ 5 ໂມງແລ້ວ. ຈ້າ ຍັງມີນັກໃໝ່ເຊິ່ງ ບາງຄົນກໍຍ່າງໄປກ່ອນແລ້ວ ຢູ່ເທິງຫັ້ນແຫຼະບ່ອນກິນເຂົ້າ ຫຼືວ່າເຮືອນຄົວ. ສຳລັບອາຫານແລງນີ້ແມ່ນລາບໝາກຈ້ອງ ເຂົາເຮັດຕອນແລງມື້ນີ້. ມາ ມາ ທຸກຄົນມາກິນເຂົ້າແລງນຳກັນ. ອ້າວ ທີມງານເຮົາມັນ ຈະມາລາບໝາກ ຈ້ອງ ລາບໝາກຈ້ອງ. ໄອໂຟນ. ມາ ເຂົ້າມາກິນເຂົ້າແລ້ວ. ອັນນີ້ຈະເປັນ ມີແຕ່ເຮົາຊິຍ່າງເມືອແຄມຂອງເຮົາອີກ ເພາະວ່າຢູ່ນີ້ກະມີແຕ່ເຮືອນຄົວ ເຮົາມາກິນເຂົ້າຊື່ໆ. ກິນເຂົ້າກະອີ່ມແລ້ວ ມີແຕ່ເຮົາຈະຍ່າງເມືອພັກຜ່ອນແຫຼະ. ບາງທີມື້ອື່ນບໍ່ໄດ້ລົງວຽກກະມີ ເພາະວ່າບໍ່ມີວຽກຊິເຮັດ. ແກ່ຖ່ານນີ້ແຫຼະ ລົດແກ່ຖ່ານຫີນ. ນີ້ ອັນນີ້ກໍຄືແຄມທີ່ເຮົາພັກ. ມີແຕ່ເຮົາຈະມານັ່ງພັກຜ່ອນ ແລ້ວກະນອນຫຼິ້ນໂທລະສັບນີ້ແຫຼະ. ແລະ ສຳລັບຄລິບນີ້ກໍໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບນີ້ກໍຢ່າລືມກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໄປ ແລະ ກໍຢາກຂອບໃຈພີ່ໆ FC ທີ່ຄອຍໃຫ້ກຳລັງໃຈມາຕະຫຼອດ. ຂໍຂອບໃຈ. ບາຍບາຍ ເຈີກັນໃນຄລິບຕໍ່ໄປ.